ຄືຫຍັງ? ຄວາມສຳເລັດຄືການເດີນທາງ. ເດີນທາງໄປໃສ? ເດີນທາງໄປຫາເປົ້າໝາຍ. ຖ້າທ່ານມີເປົ້າໝາຍໃຫຍ່, ຄວາມສຳເລັດທ່ານກໍໃຫຍ່. ຖ້າທ່ານມີເປົ້າໝາຍນ້ອຍ, ຄວາມສຳເລັດທ່ານກໍນ້ອຍ. ຖ້າທ່ານຈະປະສົບຄວາມສຳເລັດໃຫຍ່, ທ່ານຕ້ອງຕັ້ງເປົ້າໝາຍໃຫຍ່. ທ່ານຕ້ອງຕັ້ງເປົ້າໝາຍໄກກວ່າເງິນ, ໄກກວ່າຊື່ສຽງ, ໄກກວ່າຊັ້ນຕຳແໜ່ງ, ໄກກວ່າອົງກອນ. ຄວາມສຳເລັດມັນບໍ່ກ່ຽວກັບວ່າທ່ານຫາເງິນໄດ້ຫຼາຍສ່ຳໃດ. ຄວາມສຳເລັດມັນກ່ຽວກັບວ່າທ່ານເຮັດໃນສິ່ງທີ່ແຕກຕ່າງ ເພື່ອປ່ຽນແປງຊີວິດຂອງຄົນສ່ວນຫຼາຍຕ່າງຫາກ. ຂໍ້ຕໍ່ມາຄືກົດຂໍ້ທີສອງ ຄືເຮົາຕ້ອງຄົ້ນຫາກ່ອນວ່າເຮົາມັກຫຍັງ, ເຮົາຮັກຫຍັງ. ຖ້າເຮົາບໍ່ຮູ້ວ່າເຮົາຮັກຫຍັງ, ເຮົາມັກຫຍັງ, ເຮົາຈະບໍ່ປະສົບສຳເລັດທີ່ຍືນຍົງ. ແມ່ນວ່າຄວາມສຳເລັດຄືມີເປົ້າໝາຍ. ຖ້າທ່ານໄປເຖິງເປົ້າໝາຍ, ທ່ານປະສົບສຳເລັດ. ແຕ່ວ່າໃນລັກສະນະທີ່ຂ້າພະເຈົ້າບອກກໍຄື ຖ້າທ່ານຢາກປະສົບຄວາມສຳເລັດແບບຍືນຍົງ, ທ່ານຕ້ອງມີແພຊຊັນ. ເປົ້າໝາຍຂອງທ່ານ ມັນຕ້ອງກ່ຽວກັບສິ່ງທີ່ທ່ານຮັກ. ຕົວຢ່າງງ່າຍໆ ຖ້າທ່ານບໍ່ມັກຂຽນ, ບໍ່ມັກອ່ານນະ ແລະ ຢາກເປັນນັກຂຽນ, ມັນເປັນໄປໄດ້ບໍ່? ອາດຈະເປັນໄປໄດ້, ແຕ່ວ່າທ່ານຂຽນ, ຄົນຄືຊິບໍ່ຢາກອ່ານ. ອ່ານໄປຄືຊິບໍ່ມ່ວນ. ຍ້ອນຫຍັງ? ເພາະວ່າທ່ານບໍ່ໄດ້ມັກ. ຫຼືທ່ານອາດຈະກັອບປີ້ຄົນອື່ນມາກໍມີ, ຍ້ອນບໍ່ໄດ້ມັກ. ນັ້ນ ຖ້າທ່ານຈະບໍ່ສຳເລັດ, ທ່ານຕ້ອງມັກມັນກ່ອນ. ແຕ່ວ່າບໍ່ໝາຍຄວາມວ່າມີແຕ່ຂຽນປຶ້ມ. ທ່ານມັກຫຍັງກໍແລ້ວແຕ່ທີ່ທ່ານມັກ, ທ່ານຕ້ອງເຮັດໃນສິ່ງນັ້ນ. ເປົ້າໝາຍຕ້ອງກ່ຽວຂ້ອງກັນ, ກໍໝາຍຄວາມວ່າທ່ານຕ້ອງມີແພຊຊັນ. ແພຊຊັນແມ່ນຫຍັງ? ແພຊຊັນແມ່ນສິ່ງທີ່ເຮົາຮັກ, ເຮົາຫຼົງໄຫຼ. ເວລາເຮົາເຮັດຫຍັງແລ້ວເຮົາບໍ່ຮູ້ສຶກເມື່ອຍ, ເຮົາເຮັດຫຍັງແລ້ວເຮົາມ່ວນກັບມັນ, ອັນນັ້ນຄືແພຊຊັນ. ເວລາເຮັດຫຍັງແລ້ວຄິດວ່າເວລາຜ່ານໄປໄວ, ອັນນັ້ນແມ່ນຄືແພຊຊັນ. ທ່ານຕ້ອງຕາມຫາໃຫ້ມັນໄດ້. ເປັນຫຍັງຕ້ອງຕາມຫາແພຊຊັນ? ມີຄຳຄົມຕົວໜຶ່ງ ຂ້າພະເຈົ້າຈື່ ແລະ ຂ້າພະເຈົ້າມັກຫຼາຍຄຳຄົມຕົວນີ້. ລາວບອກວ່າ ຈົ່ງເຮັດຕາມສິ່ງທີ່ທ່ານຮັກ ແລະ ຫຼັງຈາກນັ້ນຄວາມສຳເລັດຈະຕາມມາເອງ. ໝາຍຄວາມວ່າ ເວລາເຮົາເຮັດຫຍັງກໍຢ່າ, ເຮົາເຮັດໃນສິ່ງທີ່ເຮົາມັກນະ ແລະ ສຸດທ້າຍແລ້ວຄວາມສຳເລັດມັນຈະຕາມມາຫາເຮົາເອງ. ອັນນີ້ສຳຄັນ, ເປັນກົດຂໍ້ນີ້ ຂ້າພະເຈົ້າຢາກໃຫ້ບັນດາທ່ານລອງໄປເຮັດເບິ່ງ. ມີນັກຂຽນ ສະຕີຟ ຊີໂບນ ລາວບອກວ່າ 1 ໃນ 11 ຂໍ້ທີ່ຄົນລວຍ ຫຼື ປະສົບສຳເລັດນັ້ນເຮັດ ຄືຄົນລວຍເຮັດໃນສິ່ງຕົວເອງຮັກ, ສ່ວນຄົນທຳມະດາຫາເງິນຈາກສິ່ງຕົວເອງບໍ່ມັກ. ຄົນລວຍເຮັດໃນສິ່ງຕົວເອງມັກ, ຄົນທຳມະດາຫາເງິນຈາກສິ່ງທີ່ຕົນເອງບໍ່ມັກ, ຂໍແຕ່ໄດ້ເງິນແລ້ວເຮັດ. ອັນນີ້ຄືຄວາມແຕກຕ່າງ. ແລະ ຄົນທຳມະດານະເບິ່ງຄົນລວຍວ່າຕ້ອງເຮັດວຽກຕະຫຼອດ ຄືຊິເມື່ອຍ. ທີ່ຈິງແລ້ວຍຸດທະສາດຂອງຄົນລວຍເຂົາເຮັດແບບນີ້, ເຂົາບອກວ່າ ເຮັດໃນສິ່ງທີ່ຮັກ, ຫຼັງຈາກນັ້ນຊອກຫາລາຍໄດ້ຈາກມັນ. ກໍໝາຍຄວາມວ່າທ່ານມັກຫຍັງ ທ່ານເຮັດໂລດ, ບໍ່ຕ້ອງຄິດເຖິງເງິນ, ເຮັດມັນກ່ອນ. ງານອະດິເລກຫຍັງທີ່ທ່ານເຮັດແລ້ວມີຄວາມສຸກ, ບໍ່ວ່າກິລາ, ບໍ່ວ່າການປູກດອກໄມ້, ບໍ່ວ່າການປູກສວນດອກໄມ້, ບໍ່ວ່າການເຮັດກິດຈະກຳ, ບໍ່ວ່າການລອຍນ້ຳ, ການແລ່ນ, ທຸກຢ່າງທີ່ທ່ານ ດົນຕີ, ຫຍິບເຄື່ອງ, ອອກແບບ, ທີ່ທ່ານເຮັດຫຍັງກໍແລ້ວແຕ່ທີ່ທ່ານມັກ, ທ່ານເຮັດມັນ, ຫຼັງຈາກເຮັດມັນເກັ່ງແລ້ວ ລະຫາເງິນຈາກມັນ. ອັນນັ້ນແມ່ນວິທີຄົນລວຍເຮັດເນາະ, ເຮັດໃນສິ່ງທີ່ມັກ, ຫຼັງຈາກນັ້ນຫາເງິນຈາກມັນ. ຂ້າພະເຈົ້າເອງ, ຂ້າພະເຈົ້າກໍໃຊ້ຍຸດທະສາດຕົວນີ້ຄືກັນ. ຕອນທຳອິດຂຽນປຶ້ມກໍບໍ່ມີເງິນ, ແຕ່ຫຼັງຈາກເຮົາຂຽນໄປຫຼາຍເຫຼັ້ມແລ້ວນະ, ເງິນມັນກໍຄ່ອຍມາ. ຢ່າລືມເດີ ຂຽນປຶ້ມມີເງິນແຕ່ໃສ່ບໍ່ແຫ້ງເດີ. ໃຜວ່າໃສ່ແຫ້ງ, ຂ້າພະເຈົ້ານ້ຳໜັກຂຶ້ນຊ້ຳນີ້. ນອກຈາກໃສ່ບໍ່ແຫ້ງ, ນ້ຳໜັກຂຶ້ນພ້ອມ, ຍ້ອນຂຽນປຶ້ມ. ຂຽນປຶ້ມນັ້ນນ້ຳໜັກຂຶ້ນ. ແຕ່ບາງຄົນວ່າຂຽນປຶ້ມໃສ່ແຫ້ງ, ແຕ່ນ້ຳໜັກຂຶ້ນຄູ່ມື້ນີ້ ໃສ່ບໍ່ແຫ້ງ. ນັ້ນ ອັນນີ້ສຳຄັນຫຼາຍ. ສະຕີຟ ຈັອບ ກໍໃຊ້ຍຸດທະສາດດຽວກັນ. ສະຕີຟ ຈັອບ ໃຊ້ຍຸດທະສາດຕົວນີ້ຄືກັນ. ລາວບອກວ່າ ມີພຽງສິ່ງດຽວຈະເຮັດວຽກທີ່ຍິ່ງໃຫຍ່ ຄືຈົ່ງຮັກໃນສິ່ງທີ່ເຮັດ. ອັນນີ້ສຳຄັນຫຼາຍນະ. ສ່ວນຫຼາຍຄົນ ແຕ່ລະຄົນເວລາໄປຟັງຂ້າພະເຈົ້າ ຈະໄດ້ເຫັນສະໄລຕົວນີ້ເນາະ ຂອງມາສໂລ. ມື້ນີ້ຂໍໂທດນະ ເອົາມາອີກ. ຖ້າວ່າເວົ້າເຖິງຄວາມສຳເລັດເລື່ອງຊີວິດນະ ຂ້າພະເຈົ້າຈະເອົາສະໄລຂອງມາສໂລຂຶ້ນມາຕະຫຼອດເນາະ. ທິດສະດີຂອງມາສໂລນີ້ແມ່ນຖືກກັບຊີວິດຂອງຄົນເຮົາ. ຂ້າພະເຈົ້າ ຖ້າເວົ້າເລື່ອງຄວາມສຳເລັດ ຂ້າພະເຈົ້າຕ້ອງເວົ້າຕົວນີ້. ຖ້າເວົ້າເລື່ອງຊີວິດ ຂ້າພະເຈົ້າກໍເວົ້ານີ້. ໝາຍຄວາມວ່າ ມາສໂລຫັ້ນ ລາວຄິດຄົ້ນທິດສະດີອອກມານະ ຫຼາຍກວ່າ 400 ທິດສະດີ, ແຕ່ວ່າທິດສະດີທີ່ຍັງຢູ່ກັບລາວໃນໂລກນີ້ຫັ້ນນະ ຫຼັງຈາກທີ່ລາວເສຍຊີວິດໄປແລ້ວນະ ຍັງເຫຼືອແຕ່ທິດສະດີມາສໂລ. ກໍໝາຍຄວາມວ່າ ຄົນເຮົາຕ້ອງການຢູ່ຫ້າລະດັບ. ມະນຸດເຮົາຕ້ອງການຫຍັງທຳອິດ? ຂັ້ນຕອນທີໜຶ່ງ ມະນຸດເຮົາຕ້ອງການຫຍັງ? ຕ້ອງການປັດໄຈສີ່. ໝາຍຄວາມວ່າຄົນເຮົາຕ້ອງການອາຫານການກິນ, ເຄື່ອງນຸ່ງຫົ່ມ, ຕ້ອງການມີເຮືອນຢູ່, ຕ້ອງການມີລົດຂີ່. ຄົນເຮົາຕ້ອງການປັດໄຈສີ່ກ່ອນ. ແຕ່ຫຼັງຈາກໄດ້ສິ່ງທີ່ເປັນພື້ນຖານປັດໄຈສີ່ແລ້ວ, ຄົນເຮົາຕ້ອງການຫຍັງ? ຕ້ອງການຄວາມປອດໄພ. ລົດຂີ່ ແຕ່ກີ້ມັນຂີ່ລົດຈັກ ກະຕ້ອງການຂີ່ລົດໃຫຍ່. ປັດຈຸບັນນີ້ຂີ່ລົດໃຫຍ່ ລົດຈີນກະຕ້ອງຂີ່ລົດເກົາຫຼີ, ຖ້າມີລົດເກົາຫຼີກະຕ້ອງຂີ່ລົດຍີ່ປຸ່ນ ແມ່ນບໍ່? ມັນປອດໄພກວ່າ. ແຕ່ກີ້ບໍ່ມີປະກັນໄພ ເຮັດປະກັນໄພ, ບໍ່ມີປະກັນຊີວິດ ເຮັດປະກັນຊີວິດ. ຕ້ອງການຫຍັງ? ຄວາມປອດໄພ. ທີ່ຈິງແລ້ວ ຄືອອກລູກນະ ຂໍອະນຸຍາດເນາະ, ຕອນພໍ່ແມ່ເຮົານະ ອອກຢູ່ບ້ານກໍໄດ້ແມ່ນບໍ່? ຄູ່ມື້ນີ້ແມ່ນບໍ່ໄດ້, ຕ້ອງແມ່ນອຸດອນ ປອດໄພ. ຄົນເຮົາຕ້ອງການຂັ້ນທີສອງ ພໍບໍ່? ບໍ່ພໍ. ຄົນເຮົາຕ້ອງການ ຫຼັງຈາກມີປັດໄຈສີ່ແລ້ວ, ຫຼັງຈາກຂຶ້ນມາຄວາມປອດໄພ, ຄົນເຮົາຕ້ອງການຫຍັງຂັ້ນທີສາມ? ຕ້ອງການເຂົ້າສັງຄົມ. ຄົນສ່ວນໃຫຍ່ເຮັດຫຍັງ? ຕ້ອງເຮັດນຳ. ແຕ່ກີ້ບໍ່ມີລົດວີໂກ້ຂີ່, ຂ້ອຍຕ້ອງຂາຍດິນ. ຍ້ອນຫຍັງ? ແຕ່ກີ້ນີ້ໄປງານດອງນີ້ຂີ່ລົດນຳໝູ່, ໝູ່ເວົ້າໃຫ້, ຂ້ອຍຂາຍດິນຊື້ຂີ່ເອງ ໄປງານດອງ ເຂົ້າສັງຄົມ ມີໜ້າມີຕາ. ຄົນເຮົາຢາກເຂົ້າສັງຄົມ ແມ່ນບໍ່? ຫຼາຍຄົນແຕ່ກີ້ບໍ່ໄດ້ເຂົ້າສັງຄົມ, ປັດຈຸບັນເລີ່ມເຂົ້າສັງຄົມ ຍ້ອນຫຍັງ? ຢາກໃຫ້ຄົນອື່ນຍອມຮັບ. ຫຼັງຈາກເຂົ້າສັງຄົມແມ່ນຄົນເຮົາຕ້ອງການທີ່ສຸດແມ່ນຫຍັງ? ຂັ້ນທີສີ່ກໍຄື ຢາກໃຫ້ສັງຄົມຍອມຮັບ, ຢາກໃຫ້ສັງຄົມນັບຖື, ຢາກມີໜ້າມີຕາ. ແລະ ສຸດທ້າຍມາແມ່ນຂັ້ນຕອນທີຫ້າ ກໍຄືເຮັດໃນສິ່ງທີ່ທ່ານຢາກເຮັດ. ແຕ່ວ່າກ່ອນມັດສະໂລລາວຈະຕາຍ, ລາວສາລະພາບວ່າທິດສະດີໂຕນີ້ຫັ້ນນະ ມັນຜິດ, ທິດສະດີໂຕມັນຜິດ, ບໍ່ຖືກ. ບໍ່ຖືກສະເພາະຄົນທີ່ປະສົບຄວາມສຳເລັດທີ່ຍິ່ງໃຫຍ່. ລາວບອກວ່າຄົນທີ່ປະສົບຄວາມສຳເລັດທີ່ຍິ່ງໃຫຍ່ແມ່ນທິດສະດີຕ້ອງປີ້ນກັບ, ໝາຍຄວາມຕ້ອງກັບຫົວກັບຫາງ. ເຮົາຕ້ອງເລີ່ມຕົ້ນຈາກສິ່ງທີ່ເຮົາມັກ, ເຮົາຢາກເຮັດ, ເຮົາມີຄວາມຝັນຫຍັງ ເລີ່ມຈາກຕົວນັ້ນກ່ອນ. ຫຼັງຈາກເລີ່ມຕົວນັ້ນແລ້ວ, ຂັ້ນຕອນທີໜຶ່ງ ສອງ ສາມ ສີ່ ມັນຈະມາເອງ. ແຕ່ວ່າຄົນສ່ວນໃຫຍ່ເຮົາແມ່ນບໍ່ໄດ້ເລີ່ມຂັ້ນທີຫ້າ, ເຮົາຈະເລີ່ມຂັ້ນທີໜຶ່ງແມ່ນບໍ່? ແລະ ຄົນບອກວ່າ ຖ້າວ່າເຮົາໄປຕາມຂັ້ນ ຕ້ອງການປັດໄຈສີ່, ຕ້ອງການເຂົ້າສັງຄົມ, ຕ້ອງການຄວາມປອດໄພເຂົ້າສັງຄົມ, ຕ້ອງການໃຫ້ຄົນຍອມຮັບ. ລາວບອກວ່າ ຖ້າໄປຕາມຂັ້ນນີ້ ຮອດຂັ້ນທີສີ່ ຄົນເຮົາຕາຍແລ້ວ. ຄົນເຮົາໄປຕິດກັບດັກຢູ່ຂັ້ນທີສີ່ ປັດຈຸບັນນີ້. ຂັ້ນທີສີ່ແມ່ນຫຍັງ? ຢາກໃຫ້ຄົນອື່ນຍອມຮັບ. ຂ້າພະເຈົ້າມັກຖາມເດ້, ຫຼາຍຄົນບອກວ່າຢາກປະສົບຄວາມສຳເລັດ. ຂ້າພະເຈົ້າຖາມວ່າ ຢາກປະສົບຄວາມສຳເລັດແທ້ບໍ່ ຫຼື ຢາກໃຫ້ຄົນຍອມຮັບ? ໂດຍສ່ວນໃຫຍ່ແລ້ວ ຄົນເຮົາ ໂດຍສະເພາະຄົນໜຸ່ມເຮົາ ແມ່ນຫຼົງລະຫວ່າງຄວາມສຳເລັດກັບການຍອມຮັບ. ທີ່ຈິງເຂົາບໍ່ໄດ້ຢາກຄວາມສຳເລັດ, ຢາກໄດ້ຄວາມສຳເລັດ, ເຂົາຕ້ອງການໃຫ້ຄົນສ່ວນໃຫຍ່ຍອມຮັບ, ຢາກໃຫ້ສັງຄົມຍອມຮັບ, ຢາກໃຫ້ພໍ່ແມ່ຍອມຮັບ, ຢາກໃຫ້ເອື້ອຍນ້ອງຍອມຮັບ ແລະ ເຮັດໃຫ້ເຂົາທຸກຫຼາຍ. ຄົນໜຸ່ມທຸກຫຼາຍທີ່ສຸດ ຄູ່ມື້ນີ້ແມ່ນທຸກຍ້ອນຈຸດນີ້. ອັນນີ້ແຫຼະຄືອຸປະສັກເຮັດໃຫ້ຄົນເຮົາບໍ່ປະສົບຄວາມສຳເລັດ. ສິ່ງທີ່ເປັນອຸປະສັກທີ່ສຸດຕໍ່ມາເຮັດໃຫ້ຄົນເຮົາບໍ່ປະສົບຄວາມສຳເລັດຍ້ອນຫຍັງ? ພໍ່ແມ່ນີ້ຮັກລູກ, ຫວັງດີກັບລູກ, ແຕ່ຄວາມຫວັງດີຕົວນັ້ນມັນກີດກັ້ນໃຫ້ເຂົາບໍ່ສາມາດຄົ້ນພົບໃນສິ່ງທີ່ເຂົາຢາກເຮັດ. ພໍ່ແມ່ບາງຄົນນີ້ ລູກຄົນນັ້ນເກີດຂຶ້ນມານີ້ຕັ້ງຄວາມຫວັງໄວ້ແລ້ວ, ລູກຕ້ອງເປັນນັ້ນ, ລູກຕ້ອງເປັນນີ້, ແລ້ວບໍ່ໄດ້ຖາມວ່າລູກຕ້ອງການຫຼືບໍ່. ບໍ່ໄດ້ຖາມ. ມັນຈະກົງກັນຂ້າມກັບຄົນທີ່ປະສົບຄວາມສຳເລັດ. ພໍ່ແມ່ເຂົາຈະເບິ່ງວ່າລູກມັກຫຍັງ, ລູກເກັ່ງຫຍັງ, ແລ້ວໃຫ້ເຂົາເກັ່ງທີ່ສຸດດ້ານທີ່ເຂົາມັກ. ນັ້ນຄືກົດແຫ່ງຄວາມສຳເລັດ. ບໍ່ແມ່ນວ່າຂ້ອຍມັກ, ເຈົ້າຕ້ອງເຮັດໃນສິ່ງທີ່ຂ້ອຍຢາກໃຫ້ເຮັດ. ຖ້າບໍ່ນັ້ນຂ້ອຍບໍ່ຈ່າຍເງິນໃຫ້ຮຽນ. ພໍ່ແມ່ບາງຄົນບອກວ່າ ຂ້ອຍບໍ່ຈ່າຍເງິນໃຫ້ເຈົ້າຮຽນ ຖ້າເຈົ້າບໍ່ຮຽນວິຊານີ້. ໂອ້ຍ ແຮ່ງໜັກເຂົ້າໄປໜັກຕື່ມອີກ. ຂ້າພະເຈົ້າໂຊກດີໃດ໋, ໂຊກດີເກີດມາຈົນ. ຂ້າພະເຈົ້າໂຊກດີເກີດມາຈົນ. ຍ້ອນເກີດມາຈົນ ຂ້າພະເຈົ້າເອງໄດ້ເຮັດໃນສິ່ງທີ່ຕົວເອງຢາກເຮັດ. ເລືອກເອງເສັ້ນທາງເອງ, ເລືອກເອງຫາເງິນເອງ, ຮຽນໜັງສືເອງ, ເຮັດທຸກຢ່າງເອງ ໂດຍບໍ່ມີຄົນອື່ນມາບັງຄັບ. ອັນນັ້ນຄືຄວາມໂຊກດີຂອງຄວາມຈົນ. ເວົ້າແບບນີ້ນີ້ ຫຼາຍຄົນກໍບອກວ່າ ໂອ້ ອາຈານກາບແກ້ວ ລວຍແທ້ບໍ່? ບໍ່ມັກ, ເປັນຫຍັງບໍ່ມັກຄົນລວຍເນາະ? ຂ້າພະເຈົ້າກໍມັກຄືກັນເລື່ອງເປັນຄົນລວຍ, ແຕ່ວ່າຂ້າພະເຈົ້າຂອບໃຈທີ່ເກີດມາຈົນ. ເຮັດໃຫ້ຂ້າພະເຈົ້າຮູ້ວ່າຂ້າພະເຈົ້າຕ້ອງການຫຍັງ. ຄວາມຈົນເຮັດໃຫ້ຂ້າພະເຈົ້າເຂັ້ມແຂງ. ຄວາມຈົນເຮັດໃຫ້ຂ້າພະເຈົ້າເດີນຕາມຄວາມຝັນຕົວເອງໄດ້. ເພາະບໍ່ມີໃຜມາກຳນົດເສັ້ນທາງຂ້າພະເຈົ້າ. ເລືອກເອງ, ຫາເງິນເອງ. ພໍ່ແມ່ເພິ່ນບອກວ່າ ລູກຢາກຮຽນຫຍັງຮຽນໂລດ, ຫາເງິນເອງ. ນັ້ນໂຊກດີແມ່ນບໍ່? ໂຊກດີໃດ໋. ຫຼາຍຄົນນັ່ງຢູ່ທີ່ນີ້ນີ້ບໍ່ໄດ້ໃດ໋. ທ່ານເລືອກຮຽນບໍ່ໄດ້ເດ້, ຕ້ອງຖາມພໍ່ແມ່ເດ້. ພໍ່ແມ່ວ່າໂອເຄໄດ້, ຖ້າບໍ່ແມ່ນພໍ່ແມ່ບອກວ່າບໍ່ໂອເຄນີ້ ຫຍຸ້ງເດ້ເນາະ, ແມ່ນບໍ່? ແລ້ວບາງຄົນຖາມວ່າ ອາຈານ ຖ້າພໍ່ແມ່ບໍ່ໂອເຄ ຊິເຮັດແນວໃດ? ອັນນີ້ເອົາໄວ້ບັດທ້າຍເນາະ ຊິຕອບໃຫ້. ໂອເຄ ນັ້ນ ເກີດມາຈົນໂຊກດີ ຈະເປັນໂຊກຮ້າຍໂຊກດີ ເພາະວ່າເຮົາໄດ້ເຮັດໃນສິ່ງທີ່ເຮົາຢາກເຮັດ ບໍ່ມີໃຜບັງຄັບເຮົາ. ອັນນັ້ນແມ່ນໂຊກດີຂອງຄົນຈົນ. ກົດຂໍ້ຕໍ່ໄປ ຂໍ້ທີສີ່ ແມ່ນຕ້ອງມີການສຶກສາ. ເຂົາວ່າຢາກປະສົບຄວາມສຳເລັດໃນຊີວິດນະ ນອກຈາກມີເປົ້າໝາຍແລ້ວ ມີຈຸດມຸ່ງໝາຍແລ້ວ ຮູ້ວ່າຕົວເອງມັກຫຍັງແລ້ວ ຕ້ອງມີການສຶກສາ ການສຶກສາທີ່ດີ ເພາະວ່າການສຶກສາ ເຂົາບອກວ່າການສຶກສານີ້ເຮັດໃຫ້ຄົນເຮົາປະສົບຄວາມສຳເລັດ. ມີການສຳຫຼວດມາຢູ່ປະເທດອາເມລິກາ ເຂົາບອກວ່າຄົນທີ່ມີການສຶກສາສູງນະ ລາຍໄດ້ຈະສູງ. ມີການສຶກສາສູງ ລາຍໄດ້ຈະສູງຕາມມານະ. ບາງຄົນສົງໄສ ບາງຄົນບອກວ່າ ຂ້ອຍຈົບດັອກເຕີນະ ລາຍໄດ້ຄືຍັງບໍ່ສູງຢູ່. ບາງຄົນວ່າຈົບດັອກເຕີຄືບໍ່ທັນສູງຢູ່. ຢູ່ຕ່າງປະເທດ ໝາຍຄວາມວ່າການສຶກສາສູງ ລາຍໄດ້ຈະສູງຕາມມາ ອັນເຂົາສຳຫຼວດ. ແຕ່ຢູ່ບ້ານເຮົາ ຂ້າພະເຈົ້າກໍເຊື່ອ ຖ້າທ່ານຮຽນສູງເທົ່າໃດນະ ລາຍໄດ້ ແລະ ໂອກາດຈະຫຼາຍກວ່າຄົນອື່ນ. ແຕ່ບໍ່ໝາຍຄວາມວ່າທ່ານ ຂໍໂທດເດີ ຖ້າເວົ້າເຖິງດັອກເຕີ ບໍ່ແມ່ນວ່າທ່ານຈົບປະລິນຍາເອກມາແລ້ວ ນອນຢູ່ເຮືອນເນາະ ແບບນີ້ ໂດຍບໍ່ເຮັດຫຍັງຫັ້ນນະ. ບອກວ່າໂອກາດ ຖ້າເຈົ້າຢາກໃຫ້ຂ້ອຍເຮັດວຽກໃຫ້ ຕ້ອງເງິນກ່ອນແມ່ນ ຕ້ອງເງິນກ່ອນແມ່ນນະ. ຂ້າພະເຈົ້າຄິດວ່າຄືຊິລາຍໄດ້ບໍ່ສູງ ຄືຊິບໍ່ປະສົບຄວາມສຳເລັດ. ນອກຈາກມີການສຶກສາແລ້ວ ກໍຕ້ອງມີແນວອື່ນນຳແມ່ນບໍ່? ຕ້ອງເຮັດ ຕ້ອງສ້າງໂອກາດນຳໃດ໋. ບໍ່ໝາຍຄວາມວ່າຈົບປະລິນຍາເອກແລ້ວວ່າ ຄືບໍ່ເຫັນມີລາຍໄດ້ສູງແທ້ ເຈົ້າກໍນອນຢູ່ເຮືອນຢູ່. ທຳມະດາເຈົ້າຕ້ອງສະແຫວງຫາໂອກາດ ແລ້ວກໍໃຊ້ຄວາມການສຶກສາເຈົ້າເພື່ອສ້າງລາຍໄດ້. ໂດຍສ່ວນໃຫຍ່ແລ້ວ ເຂົາວິໄຈອອກມາແມ່ນການສຶກສາສູງ ລາຍຮັບຈະສູງ ແລະ ເຂົາບອກວ່າຄົນທີ່ມີການສຶກສາກັບຄົນເຖົ້າກັບຄົນໜຸ່ມ ເຂົາວິໄຈ ເຂົາວັດກັນ ເຂົາວັດແທກກັນບໍ່ໄດ້. ເຂົາບອກວ່າຢາກວັດແທກວ່າຜູ້ໃດເຖົ້າຜູ້ໃດໜຸ່ມ ເຂົາເບິ່ງທີ່ຄົນໃດມັກຮຽນ ຫຼື ບໍ່ມັກຮຽນ. ຄົນເຮົາເຂົາບອກວ່າບໍ່ໝາຍຄວາມວ່າ 70 ປີ ຫຼື 20 ປີ, ຖ້າຄົນໃດຢຸດຮຽນ ແມ່ນຄົນນັ້ນແມ່ນຜູ້ເຖົ້າ. ຄົນຢຸດຮຽນແມ່ນຜູ້ເຖົ້າ ເພາະວ່າຄົນໜຸ່ມຄືຍັງຮ່ຳຮຽນ, ຈິດໃຈຍັງໜຸ່ມ, ຕອນນັ້ນສຳຄັນທີ່ສຸດ. ສະຕີຟ ຊີໂບນ ວິໄຈອອກມາ 11 ຂໍ້, ເຮົາເວົ້າໄປແລ້ວຂໍ້ທີໜຶ່ງ ເຮັດໃນສິ່ງທີ່ຮັກ. ມີອີກຂໍ້ທີສອງ ຄົນລວຍມັກສຶກສາຫາຄວາມຮູ້ຫຼາຍກວ່າມັກບັນເທີງ. ສ່ວນຄົນທຳມະດາລະແມ່ນມັກບັນເທີງຫຼາຍກວ່າການສຶກສາ. ຄົນລວຍມັກສຶກສາຫາຄວາມຮູ້ຫຼາຍກວ່າບັນເທີງ, ແຕ່ຄົນຈົນເທົ່າໃດນະ ຍິ່ງມັກບັນເທີງຫຼາຍກວ່າເທົ່ານັ້ນ. ຄົນເຮົາມັກເຂົ້າໃຈຜິດເລື່ອງການສຶກສາອີກຢ່າງໜຶ່ງ. ເຂົ້າໃຈຜິດວ່າໃດ? ຄົນເຮົາຄິດວ່າຕົວເອງຮຽນຈົບແລ້ວຫັ້ນນະ, ຈົບຈາກມະຫາໄລ ຫຼື ຈົບຈາກໂຮງຮຽນແລ້ວ ແມ່ນຈົບການສຶກສາ. ເຂົາຄິດໃດ໋ ຫຼັງຈາກຈົບແລ້ວລະບໍ່ຮຽນອີກ. ອັນນີ້ມັນຄືການຄິດຜິດ. ຈິງໆແລ້ວການສຶກສາບໍ່ແມ່ນມີແຕ່ຢູ່ມະຫາໄລ, ບໍ່ແມ່ນມີແຕ່ຢູ່ໂຮງຮຽນ. ການສຶກສາແມ່ນມີຢູ່ທຸກບ່ອນ. ທ່ານມາມື້ນີ້ງານເທດສະການອາຫານສະໝອງ, ອັນນີ້ກໍແມ່ນການສຶກສາອັນໜຶ່ງ ແລະ ຂ້າພະເຈົ້າເຊື່ອວ່າທຸກທ່ານມາຢູ່ນີ້ ທ່ານກໍມັກການສຶກສາ. ອັນນີ້ຮຽນຮູ້ຈາກການອ່ານ, ການຝຶກອົບຮົມ, ການສຳມະນາ. ຕົວຢ່າງຄືທ່ານມາຟັງຂ້າພະເຈົ້ານີ້, ອັນນີ້ບໍ່ແມ່ນຂ້າພະເຈົ້າມາສອນ, ແຕ່ຂ້າພະເຈົ້າມາແລກປ່ຽນ. ອັນນີ້ຄືການສຶກສາ. ການສຶກສາມີຫຼາຍແບບ, ບໍ່ແມ່ນມີແຕ່ຢູ່ໂຮງຮຽນ. ແລະ ສິ່ງທີ່ຂ້າພະເຈົ້າເປັນຫ່ວງທີ່ສຸດ, ຂ້າພະເຈົ້າຂໍໂທດຖ້າເວົ້າຕ່ຳໃຜອີກ. ຄົນທີ່ຮຽນສູງໆມາຫັ້ນນະ, ໂດຍສະເພາະແມ່ນຈົບປະລິນຍາໂທ ປະລິນຍາເອກແຫຼະ, ເຂົາຄິດວ່າເຂົາຮູ້ເບິດແລ້ວ. ໂອ້ ອັນນີ້ອັນຕະລາຍຫຼາຍ, ອັນຕະລາຍຫຼາຍ. ເຈົ້ານາຍບາງຄົນນີ້ບໍ່ກ້າເຂົ້າໄປຝຶກອົບຮົມສຳມະນາເດ້. ເຂົາຢ້ານຫຍັງ? ຢ້ານຄົນອື່ນຄິດວ່າຕົວເອງບໍ່ເກັ່ງ. ຖ້າວ່າບໍ່ເຄີຍເຂົ້າໄປສຳມະນາ, ບໍ່ເຄີຍອ່ານປຶ້ມ, ບໍ່ມັກອ່ານ, ບໍ່ມັກສຳມະນາ ແມ່ນຫຍັງຕ່າງໆ, ພວກນີ້ກິນມູນເກົ່າ, ກິນມູນເກົ່າຈະຂາດຄວາມຮູ້ໃໝ່ໆ, ແລ້ວເຮັດໃຫ້ບໍ່ມີຄວາມຄິດສ້າງສັນ ແລະ ພັດທະນາຍາກ. ນັ້ນສຳຄັນທີ່ສຸດລະແມ່ນຕ້ອງໝັ່ນສຶກສາຮ່ຳຮຽນ, ອັນນີ້ສຳຄັນຫຼາຍ. ຂ້າພະເຈົ້າມັກຄຳເວົ້າຂອງ JFK ນະ, ຂອງອະດີດປະທານປະເທດອາເມລິກາເນາະ. JFK ລາວວ່າ ການເປັນຜູ້ນຳ ແລະ ການຮຽນຮູ້ແມ່ນຂາດຢ່າງໜຶ່ງບໍ່ໄດ້. ລາວບອກວ່າ ຂ້າພະເຈົ້າອ່ານທຸກມື້ເພື່ອຈະໄດ້ກ້າວໜ້າໃນຊີວິດ. ຂ້າພະເຈົ້າຟັງທຸກມື້ເພື່ອຈະໄດ້ຂະຫຍາຍມຸມມອງແນວຄວາມຄິດ. ຂ້າພະເຈົ້າຄິດທຸກມື້ເພື່ອຈະໄດ້ເອົາສິ່ງທີ່ຮຽນມາເອົາໄປໃຊ້. ຂ້າພະເຈົ້າບັນທຶກທຸກມື້ເພື່ອຈະຮັກສາສິ່ງທີ່ຮຽນຮູ້ມາ. ອັນນີ້ສຳຄັນຫຼາຍເນາະ. ນອກຈາກຮຽນຮູ້ຈາກການຝຶກອົບຮົມ, ການສຳມະນາ, ສິ່ງສຳຄັນລະແມ່ນຂ້າພະເຈົ້າເນັ້ນກໍຄືການອ່ານ. ຄືມື້ນີ້ກໍແມ່ນເທດສະການອາຫານສະໝອງ ຫຼື ເທດສະການການອ່ານກໍວ່າໄດ້. ການອ່ານສຳຄັນໃດ໋. ຂ້າພະເຈົ້າຮຽນຄູ່ມື້ແມ່ນຮຽນຈາກການອ່ານຫຼາຍ, ເນັ້ນທີ່ການອ່ານ. ມະຫາເສດຖີອັນດັບໜຶ່ງຂອງໂລກ ບິວ ເກດ, ມະຫາເສດຖີອັນດັບສອງຂອງໂລກ ວໍເຣັນ ບັຟເຟັດ ມັກອ່ານ. ວໍເຣັນ ບັຟເຟັດນີ້ໃຊ້ເວລາ 80% ເວລາທີ່ເຮັດວຽກ 80% ແມ່ນອ່ານ, ເພາະວ່າລາວເປັນນັກລົງທຶນ, ລາວອ່ານ, ລາວອ່ານຫຼາຍ, ອ່ານທຸກຢ່າງ. ຍິ່ງລວຍຍິ່ງອ່ານ. ຄົນເຮົາຄິດວ່າຄົນລວຍບໍ່ອ່ານ, ແຮ່ງອ່ານ. ມີຄຳເວົ້າຕົວໜຶ່ງຂ້າພະເຈົ້າມັກຫຼາຍ, ລາວບອກວ່າ ບໍ່ແມ່ນນັກອ່ານທຸກຄົນຈະໄດ້ເປັນຜູ້ນຳ, ແຕ່ວ່າຜູ້ນຳທຸກຄົນລ້ວນແຕ່ເປັນນັກອ່ານ. ທ່ານຮູ້ບໍ່ວ່າຜູ້ນຳບ້ານເຮົາມັກອ່ານໃດ໋? ລັດຖະມົນຕີນີ້ ຂ້າພະເຈົ້າເຫັນມານີ້ມັກອ່ານປຶ້ມເນາະ, ມັກ ຜູ້ນຳຍິ່ງສູງຍິ່ງອ່ານ. ຂ້າພະເຈົ້າກໍໂຊກດີທີ່ໄດ້ມອບໂອກາດ, ມີໂອກາດໄດ້ມອບປຶ້ມໃຫ້ທັງອະດີດນາຍົກ ແລະ ນາຍົກປັດຈຸບັນນີ້, ເພິ່ນມັກອ່ານເນາະ. ນັ້ນຜູ້ນຳມັກອ່ານ. ເຂົາບອກວ່າບໍ່ແມ່ນນັກອ່ານທຸກຄົນເປັນຜູ້ນຳ, ແຕ່ວ່າຜູ້ນຳທຸກໆຄົນລ້ວນແຕ່ເປັນນັກອ່ານ. ແລ້ວເຮົາເດ? ເຮົາບໍ່ທັນເປັນຜູ້ນຳທີ່ຍິ່ງໃຫຍ່, ເປັນຫຍັງເຮົາບໍ່ອ່ານ? ຂະໜາດເພິ່ນເປັນຜູ້ນຳ ເພິ່ນຍັງອ່ານ. ແລະ ມື້ນີ້ທ່ານຕ້ອງອ່ານ. ການສຶກສານອກຈາກໂຮງຮຽນແລ້ວ, ນອກຈາກ ຕອນທີສອງມາ, ນອກຈາກເຂົ້າຝຶກອົບຮົມສຳມະນາແລ້ວ, ທ່ານຕ້ອງອ່ານ, ອ່ານໃຫ້ຫຼາຍໆ. ການອ່ານໜັງສືນະ, ອ່ານປຶ້ມນະ, ມັນຄືການສື່ສານ, ສື່ສານກັບບຸກຄົນທີ່ຍິ່ງໃຫຍ່. ຖ້າທ່ານຢາກລົມກັບນັກຂຽນດັງໆນະ, ທ່ານບໍ່ມາລົມເຊິ່ງໜ້າກໍໄດ້. ຖ້າອ່ານປຶ້ມເຂົາ, ທ່ານອ່ານປຶ້ມນັກຂຽນດັງໆນະ, ສ່ຳກັບວ່າທ່ານໄດ້ສື່ສານກັບເຂົາ. ຖ້າທ່ານຢາກສື່ສານກັບນັກຂຽນລາງວັນຊີໄຣ, ທ່ານຊື້ປຶ້ມຂອງນັກຂຽນລາງວັນຊີໄຣມາອ່ານ, ແລະ ເໝືອນກັບວ່າທ່ານໄດ້ສື່ສານກັບເຂົາ, ໄດ້ລົມກັນຜ່ານປຶ້ມ. ເພາະວ່າທຸກຢ່າງເຂົາຂຽນຢູ່ຫັ້ນ, ເຂົາຈະສື່ສານກັບທ່ານໄດ້. ອັນນີ້ສຳຄັນ, ຕ້ອງອ່ານ. ແລະ ໂດຍສະເພາະແມ່ນຄົນທີ່ຢາກເປັນນັກຂຽນ, ຍິ່ງຢາກເປັນນັກຂຽນຕ້ອງເປັນນັກອ່ານ. ຖ້າຄົນບໍ່ມັກອ່ານກໍບໍ່ຕ້ອງເປັນນັກຂຽນ. ຂ້າພະເຈົ້າຂໍບອກເລີຍວ່າ ຢ່າເປັນນັກຂຽນຖ້າທ່ານບໍ່ມັກອ່ານ, ເພາະວ່າກ່ອນຈະເປັນນັກຂຽນໄດ້ຕ້ອງອ່ານຫຼາຍໆ. ແລະ ຖ້າທ່ານຢາກເປັນນັກເວົ້າຄືຂ້າພະເຈົ້າ, ທ່ານຕ້ອງເປັນນັກຟັງເນາະ, ຕ້ອງເຂົ້າໄປຟັງຫຼາຍໆ, ທ່ານຈຶ່ງເປັນນັກເວົ້າເກັ່ງ. ຢາກເປັນນັກຂຽນຫຼາຍໆ, ຢາກເປັນນັກຂຽນເກັ່ງ, ຕ້ອງອ່ານຫຼາຍໆ. ມັນຄູ່ກັນ, ມັນເປັນກົດເນາະ. ຕົວທີຫ້າ ບໍລິຫານການເງິນ. ຕົວນີ້ສຳຄັນເນາະ, ກົດຕົວນີ້ເນາະ, ເວົ້າເລື່ອງເງິນເນາະ. ເຮົາຕ້ອງຮູ້ວິທີບໍລິຫານເງິນ. ຄັນເຮົາບໍ່ຮູ້ວິທີບໍລິຫານເງິນແລ້ວ ຊີວິດເຮົາລຳບາກ. ຄົນສ່ວນໃຫຍ່ບອກແບບນີ້, ອາຈານ, ລາຍຮັບບໍ່ພໍລາຍຈ່າຍ, ຊ່ອຍແດ່. ຊ່ອຍໃດ? ບໍ່ຍາກ, ບອກຫົວໜ້າເພີ່ມເງິນໃຫ້ແດ່, ເງິນເດືອນຫຼາຍໆ ພໍໂລດ. ເງິນເດືອນຫຼາຍກໍບໍ່ພໍ, ບໍ່ພໍ. ຖ້າທ່ານຫາກບໍ່ກຳຈັດຄວາມຄິດໃໝ່, ມີເງິນຫຼາຍ, ລາຍຈ່າຍກໍຫຼາຍຂຶ້ນ. ການບໍລິຫານເງິນນະ, ໜຶ່ງ, ເຂົາບອກວ່າຂໍ້ທີໜຶ່ງກໍຄື ທ່ານຕ້ອງຈົດລາຍຈ່າຍ. ໄປຊື້ຫຍັງມານີ້ ຢ່າລືມສະຫຼຸບຄືນແດ່, ເບິ່ງວ່າເຮົາຈ່າຍຫຍັງຫຼາຍກວ່າໝູ່ນະ. ຕົວທີສອງມາແມ່ນຫຍັງ? ຕົວທີສອງມາ ເຂົາບອກວ່າໃຫ້ຊື້ໃນສິ່ງທີ່ຈຳເປັນ, ບໍ່ຄວນຊື້ສິ່ງທີ່ຢາກໄດ້, ແຕ່ໃຫ້ຊື້ສິ່ງຈຳເປັນ. ສິ່ງຈຳເປັນແມ່ນຫຍັງ? ໂທລະສັບ. ໂທລະສັບແປວ່າສິ່ງທີ່ຈຳເປັນ, ແຕ່ວ່າໄອໂຟນ ອັນນັ້ນບໍ່ແມ່ນສິ່ງຈຳເປັນ, ມັນແມ່ນສິ່ງຢາກໄດ້. ທ່ານຊື້ໂທລະສັບລຸ້ນໃດກໍໄດ້, ຂໍແຕ່ໂທໄດ້. ແຕ່ວ່າຄົນເຮົາບອກວ່າ ໂທລະສັບຂ້ອຍຕ້ອງໄອໂຟນ, ຍ້ອນຫຍັງ? ຄົນອື່ນກໍໃຊ້, ຂ້ອຍກໍຕ້ອງຢາກຄືໝູ່, ບໍ່ຄືໝູ່ກໍອາຍ, ແມ່ນບໍ່? ຢ່າລືມເດ້, ຖ້າທ່ານຊື້ສິ່ງທີ່ບໍ່ຈຳເປັນ, ສຸດທ້າຍທ່ານຈະຂາຍສິ່ງທີ່ຈຳເປັນອອກໄປ. ຖ້າເຮົາບໍ່ຈຳກັດວ່າຊື້ທຸກຢ່າງຫັ້ນນະ, ສຸດທ້າຍເຮົາໄດ້ຂາຍສິ່ງທີ່ຈຳເປັນທີ່ສຸດອອກໄປ. ນັ້ນຕ້ອງລະວັງທີ່ສຸດເວລາເຮົາຊິຊື້ຫຍັງ. ຊື້ແຕ່ສິ່ງຈຳເປັນ, ບໍ່ແມ່ນວ່າຊື້ຢາກໄດ້, ຊື້ສິ່ງທີ່ຈຳເປັນ. ອັນນັ້ນວິທີບໍລິຫານເງິນ. ມີສູດ, ຂ້າພະເຈົ້າມີສູດບໍລິຫານເງິນໃຫ້. ສູດຕົວນີ້ແມ່ນສູດຂອງວໍເຣັນ ບັຟເຟັດ. ວໍເຣັນ ບັຟເຟັດ ເປັນມະຫາເສດຖີອັນດັບສອງຂອງໂລກ. ລາວມີສູດ, ລາວບອກວ່າເຮົາຕ້ອງຮູ້ຈັກວິທີບໍລິຫານເງິນ. ຖ້າບໍ່ນັ້ນແລ້ວເຮົາບໍ່ສາມາດທີ່ຈະມີເງິນໄດ້. ສູດເກົ່າ, ສູດບໍລິຫານເງິນຕົວເກົ່າແມ່ນຫຍັງ? ລາຍຮັບລົບລາຍຈ່າຍ ຝາກເຂົ້າທະນາຄານແມ່ນບໍ່? ສູດເກົ່າເຮົາ ໝາຍຄວາມວ່າ ສົມມຸດວ່າເງິນເດືອນ 1 ລ້ານ ໃຊ້ຈ່າຍເທົ່າໃດເບິດ ເຫຼືອເທົ່າໃດເອົາເຂົ້າທະນາຄານ, ແຕ່ສ່ວນຫຼາຍມັນບໍ່ເຫຼືອ, ສ່ວນຫຼາຍບໍ່ເຫຼືອ, ສ່ວນຫຼາຍບໍ່ພໍ. ນັ້ນ ວິທີບໍລິຫານການເງິນແບບໃໝ່ກໍໝາຍຄວາມວ່າ ທ່ານຕ້ອງມີລາຍຮັບກ່ອນ. ຫຼັງຈາກນັ້ນແລ້ວ ເງິນເດືອນອອກມາປັບ ເອົາເຂົ້າທະນາຄານກ່ອນ. ເຫຼືອເທົ່າໃດແລ້ວຈຶ່ງຄ່ອຍໃຊ້ຈ່າຍ. ລາວບອກວ່າໃຊ້ຈ່າຍເງິນເຫຼືອຈາກເງິນ ເອົາເງິນເຂົ້າທະນາຄານກ່ອນ ແລະ ໃຊ້ຈ່າຍ ກໍໝາຍຄວາມວ່າໃຊ້ຈ່າຍເຫຼືອຈາກເອົາເຂົ້າທະນາຄານ ຈາກຖອນເງິນ. ເພາະວ່າການບໍລິຫານການເງິນທີ່ດີ ໜຶ່ງ ຄວບຄຸມລາຍຈ່າຍ, ສອງ ທ່ານຕ້ອງຖອນເງິນ. ສິ່ງສຳຄັນບໍ່ໝາຍຄວາມວ່າເງິນເດືອນຫຼາຍຫຼືໜ້ອຍ, ສິ່ງສຳຄັນແມ່ນທ່ານມີເງິນເຫຼືອຫຼາຍຫຼືໜ້ອຍ, ທ່ານຕ້ອງຮັກສາເງິນເຫຼືອຫຼາຍຫຼືໜ້ອຍ, ຕົວນີ້ສຳຄັນກວ່າ. ແລ້ວໂຕທີສາມ ສິ່ງສຳຄັນໃນການບໍລິຫານເງິນ ໂຕທີສາມແມ່ນຫຍັງ? ໂຕທີສາມກໍຄືຕ້ອງລົງທຶນ. ມະຫາເສດຖີອັນດັບສອງຂອງໂລກບອກວ່າ ຖ້າຄົນໃດມີເງິນ ມີລາຍໄດ້ຈາກຊ່ອງທາງດຽວນະ ຊີວິດນີ້ແມ່ນທຸກແນ່ນອນ. ຖ້າທ່ານມີສອງສາມຊ່ອງທາງນະ ທ່ານຈະຮູ້ສຶກວ່າຕົວເອງໝັ້ນຄົງ. ຢ່າເຮັດໃຫ້ຊີວິດມີລາຍໄດ້ຊ່ອງທາງດຽວ, ຕ້ອງມີສອງທາງ. ຊ່ອງທາງທີສອງນະ ເຮັດຫຍັງກໍເຮັດໂລດ, ຂໍແຕ່ມັນໄດ້ເງິນ ແລະ ມັນບໍ່ຜິດກົດໝາຍ. ບໍ່ຕ້ອງອາຍ. ຂ້າພະເຈົ້າແບກປຶ້ມຕົວນີ້ໄປຕະຫຼາດເຊົ້ານະ. ບາງຄົນເຫັນອາຈານ ນັກຂຽນດັງ ຄືວ່າແບກປຶ້ມໄປຂາຍເອງຢູ່ຕະຫຼາດເຊົ້າ. ຂ້າພະເຈົ້າວ່າ ຂ້າພະເຈົ້າບໍ່ໄດ້ແບກປຶ້ມ, ຂ້າພະເຈົ້າແບກເງິນ, ເພາະວ່າໄປສົ່ງໃຫ້ຕະຫຼາດເຊົ້າປຶບ ເຂົາກໍເອົາເງິນໃຫ້ຂ້າພະເຈົ້າ. ຂ້າພະເຈົ້າຈອດລົດຢູ່ບ່ອນຈອດ ແບກຂ້າມຫົນທາງໄປເລີຍ. ຄົນເຫັນ ພາອາຍເດ້ອາຈານ. ຂ້າພະເຈົ້າວ່າ ເຈົ້າອາຍຫຍັງ? ປຶ້ມຂອງເຈົ້າ, ເຈົ້າເງິນຂອງເຈົ້າ ເອົາໄປເຂົ້າຕະຫຼາດເຊົ້າ ເຂົາກໍຈ່າຍໃຫ້ເຈົ້າ, ເຈົ້າກໍໄດ້ເງິນກັບມາ, ເຈົ້າກໍຍິ້ມ. ຄົນອື່ນວ່າໄດ້ກໍຢ່າ, ເງິນໃນຖົງເຮົາເປັນພໍ. ໂອເຄເນາະ, ມີສອງຊ່ອງທາງ. ໂອເຄ ໄປກົດຂໍ້ທີໃໝ່, ກົດຕົວໃໝ່. ບໍລິຫານເວລາ, ບໍລິຫານເວລາ. ທ່ານຮູ້ບໍ່ວ່າ ຄົນເຮົາມັກຈົ່ມ ຈົ່ມບໍ່ມີເວລາ. ຂ້າພະເຈົ້າໂພສໃນເຟສບຸກ ກ່ອນຈະມາ ຂ້າພະເຈົ້າບອກວ່າ ຖ້າບໍ່ມີເວລາໄປຮັກໃນສິ່ງທີ່ຕົວເອງຢາກເຮັດຫັ້ນນະ, ບໍ່ມີເວລາໄປເຮັດໃນສິ່ງຕົວເອງຮັກຫັ້ນນະ, ຕ້ອງໃຊ້ເວລາເຫຼືອຕະຫຼອດຊີວິດໄປເຮັດໃນສິ່ງຕົວເອງບໍ່ມັກ. ເອົ້າ ເຈົ້າບໍ່ມີເວລາເດ້, ເອົ້າ ເຈົ້າໄປເຮັດໃນສິ່ງເຈົ້າບໍ່ມັກຊະເນາະ, ແມ່ນບໍ່? ດັ່ງນັ້ນແລ້ວ ຄົນວ່າບໍ່ມີເວລາ ບໍ່ແມ່ນ. ຄົນທີ່ບໍ່ເຫັນຄຸນຄ່າຂອງເວລາ ເຂົາຈະມັກຈົ່ມວ່າເວລາບໍ່ພໍ. ຖ້າຄົນໃດຮູ້ຈັກບໍລິຫານເວລາດີ, ເຫັນຄຸນຄ່າເວລາ, ເວລາຈະພໍ. ນັ້ນວິທີດີທີ່ສຸດທີ່ທ່ານຈະບໍລິຫານເວລາໃຫ້ດີ ກໍໝາຍຄວາມວ່າໃດ? ໜຶ່ງ ທ່ານຕ້ອງເຮັດໃນສິ່ງທີ່ສຳຄັນກ່ອນ. ອັນນີ້ແມ່ນມະຫາເສດຖີອັນດັບສີ່ຂອງອັງກິດ. ລາວເປັນນັກຂຽນທີ່ມີຊື່ສຽງ, ຣິຊາດ ແບຣນສັນ. ເວລາຄືຮາກຖານແຫ່ງຄວາມສຳເລັດ. ເວລາຈະມອບຄວາມເຈັບປວດໃຫ້ຄົນທີ່ມີແຕ່ເພ້ອຝັນ, ແຕ່ເວລາຈະມອບຄວາມສຸກໃຫ້ແກ່ຄົນທີ່ມີຄວາມຄິດລິເລີ່ມສ້າງສັນ ແລະ ລົງມືເຮັດ. ຄົນໃດມີແຕ່ເພ້ອຝັນ, ເວລາຈະມອບຄວາມເຈັບປວດໃຫ້. ແຕ່ຄົນໃດທີ່ມັກລົງມືເຮັດ, ບໍລິຫານຈັດການທີ່ດີ, ບັນທຶກ, ເຮັດມີຫຼັກມີການ, ເວລາຈະມອບຄວາມສຳເລັດໃຫ້. ຖ້າທ່ານຢາກປະສົບສຳເລັດ, ທ່ານກໍຕ້ອງບັນທຶກ, ຕ້ອງບໍລິຫານຈັດການທີ່ດີ, ຢ່າເປັນຄົນທີ່ເພ້ອຝັນເນາະ. ຂໍ້ທີສອງແມ່ນບັນລຸຄວາມສຳເລັດຈາກພາຍໃນ, ພາຍນອກເບິດແລ້ວ, ພາຍໃນ. ໜຶ່ງ, ຈົ່ງຢູ່ກັບປັດຈຸບັນ. ຂ້າພະເຈົ້າຊິບໍ່ເວົ້າຫຼາຍຕົວນີ້, ເພາະວ່າຂ້າພະເຈົ້າຂໍໃຫ້ທ່ານໄດ້ອ່ານຈາກປຶ້ມເຫຼັ້ມນີ້ເນາະ. ຈົ່ງຢູ່ກັບປັດຈຸບັນ ແລ້ວທ່ານຈະມີຄວາມສຸກ. ຄົນເຮົາມັກຢູ່ກັບອະດີດ, ຄົນເຮົາມັກຢູ່ກັບອະນາຄົດ. ຮູ້ບໍ່? ຄົນເຮົາຈື່ອະດີດ ແມ່ນຈື່ອະດີດຫຍັງ? ອະດີດແຫ່ງຄວາມເຈັບປວດ. ຄົນເຮົາມັກຈື່ອະດີດ, ແຕ່ວ່າອະດີດເຈັບປວດບໍ່ແມ່ນອະດີດທີ່ດີໃດ. ນັ້ນທ່ານຕ້ອງປ່ອຍວາງ, ປ່ອຍວາງໄປ ແລະ ທ່ານຕ້ອງຢູ່ກັບປັດຈຸບັນ ແລະ ບໍ່ຕ້ອງຄິດເຖິງອະນາຄົດຫຼາຍ. ເຂົາວ່າຕ້ອງປ່ອຍວາງ, ຮູ້ຈັກປ່ອຍວາງເພື່ອລະບາຍສິ່ງທີ່ບໍ່ດີທີ່ມີຢູ່ໃນຈິດໃຈອອກໄປ. ທ່ານຈົ່ງຢູ່ກັບປັດຈຸບັນ ແລະ ຈະມີຄວາມສຸກ. ກົດຂໍ້ທີສອງ, ຢ່າປຽບທຽບຊີວິດຕົນເອງກັບຂອງຄົນອື່ນ. ແລະ ສິ່ງທີ່ເປັນຕາໜ້າສັງເວດທີ່ສຸດຄົນເຮົານະ, ລວມທັງອາຈານເອງໃນອະດີດ ກໍຄືມັກປຽບທຽບສິ່ງທີ່ເຮົາມີຈຸດອ່ອນກັບສິ່ງທີ່ຄົນອື່ນມີຈຸດແຂງ. ໝາຍຄວາມວ່າເຮົາປຽບທຽບແຕ່ໂຕທີ່ເຮົາບໍ່ມີກັບຄົນອື່ນມີ. ເຮົາບໍ່ເຄີຍປຽບທຽບວ່າເຮົາມີຫຍັງ ແລະ ຄົນອື່ນບໍ່ມີ. ອັນນີ້ເຮັດໃຫ້ເຮົາມີຄວາມທຸກ. ເຄີຍເຫັນບໍ່? ເຮົາບໍ່ມີເງິນ, ເຮົາມັກປຽບທຽບແຕ່ຄົນມີເງິນ. ທຸກໃດ໋. ຄົນເຮົາມັກປຽບທຽບສິ່ງທີ່ເຮົາບໍ່ມີ, ສິ່ງທີ່ເຮົາ ຈຸດອ່ອນເຮົານະ ກັບຈຸດແຂງຄົນອື່ນ, ມັນປຽບທຽບກັນບໍ່ໄດ້. ທີ່ຈິງແລ້ວຄົນເຮົາທຸກຄົນນະ ລ້ວນແຕ່ເປັນຄົນເກັ່ງ. ຄົນເຮົາທຸກໆຄົນເປັນຄົນເກັ່ງໝົດ, ຕ່າງແຕ່ເກັ່ງບໍ່ຄືກັນ. ເຮົາເອງກໍມີສິ່ງດີໆຢູ່ໃນພາຍໃນເຮົາ, ແຕ່ເຮົາບໍ່ມັກເບິ່ງ. ເພາະວ່າເຮົາຢູ່ໃກ້ເຫັນແຕ່ສິ່ງບໍ່ດີ. ນັ້ນທ່ານຢ່າປຽບທຽບຕົນເອງກັບຄົນອື່ນເດັດຂາດ. ທ່ານມີຂອງດີ, ທ່ານມີສິ່ງທີ່ເກັ່ງ. ມື້ນີ້ຕ້ອງຄົ້ນຫາວ່າຕົວເອງມັກຫຍັງ, ຕົວເອງເກັ່ງຫຍັງ ແລະ ພັດທະນາມັນ. ຢ່າໄປປຽບທຽບກັບໃຜເດັດຂາດໃນໂລກນີ້. ຖ້າປຽບທຽບກໍໝາຍຄວາມວ່າທ່ານດູຖູກກັນເອງ. ແຕ່ຂ້າພະເຈົ້າຈະບອກວ່າ ຖ້າທ່ານເຮັດໃນສິ່ງທີ່ແຕກຕ່າງ, ຈະມີຄົນຕໍ່ຕ້ານ, ຈະມີຄົນຊັງ, ແຕ່ທ່ານຢ່າຫຍໍ້ທໍ້. ພະພຸດທະເຈົ້າຍັງມີຄົນຊັງ. ບາງຄົນດ່າຂ້າພະເຈົ້າອີກວ່ານັກຂຽນຕາກເສື້ອ. ທ່ານຕ້ອງຢາກເຮັດຫຍັງທ່ານເຮັດໂລດ. ຢ່າໄປຢ້ານຄວາມລົ້ມເຫຼວຫຼາຍ. ຖ້າຢ້ານຫຼາຍກໍໝາຍຄວາມວ່າເຮົາເກືອບບໍ່ມີຊີວິດຢູ່ເລີຍ.